ບັນຍາກາດຢູ່ເມືອງຍົມມະລາດພີ່ນ້ອງ. ເອົາ ນີ້ພາບ່າວສຸກມາ. ສະບາຍດີບ່າວສຸກ. ອ້າວ ທັກທາຍສະບາຍດີກັນອີກຄັ້ງພີ່ນ້ອງ. ມື້ນີ້ຢູ່ກັບບ່າວເຕີຄຳນາກາຍ ຢູ່ທີ່ທົ່ງນາແຊງ ບ້ານຖ້ຳພວງ ເມືອງຍົມມະລາດ ແຂວງຄຳມ່ວນພີ່ນ້ອງນີ້. ຈຸດນີ້ຜູ້ໃດຄຸ້ນໆແດ່ນີ້? ຂາຍເຫຼົ້າຕົ້ມ ຕົ້ມເຫຼົ້າຂາຍ. ໂອ້ ອັນນີ້ກໍບໍ່ເຄີຍເຫັນກັນດົນເຕີບແລ້ວວ່າ ມາເຫົ່າກັນເອົາແທ້ວ່າເນາະ. ເອົາ ດຽວບ່າວເຕີຄຳມາຫາຜູ້ໃດນັ້ນ ລໍລຸ້ນນຳກັນ ຕິດຕາມເບິ່ງນຳກັນເດີ. ບ່າວສຸກເຄີຍມາຫາເພິ່ນຈັກເທື່ອລະ? ເຄີຍມາຢູ່ ເຄີຍມາເທື່ອໜຶ່ງ ມາເຫັນລາວເທື່ອໜຶ່ງ ແຕ່ມາເທື່ອທີສອງບໍ່ເຫັນ. ເທື່ອທີສອງລະບໍ່ເຫັນເນາະ. ເທື່ອໜຶ່ງລະເຫັນ ເທື່ອທີສອງລະບໍ່ເຫັນ ເທື່ອທີສາມລະຈັກຊິເຫັນບໍ່ເຫັນ. ກໍລໍເບິ່ງນຳກັນວ່າ ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ ເພິ່ນຢູ່ເຮືອນບໍ່. ເພິ່ນໄປເປັນສາວໄທແລ້ວ ບໍ່ຮູ້ວ່າເພິ່ນມາເປັນສາວ ຄືໄດ້ຍິນສຽງຄຸ້ນ ໆ ໄດ້ຍິນສຽງ ສຽງຄຸ້ນໆ ພີ່ນ້ອງ. ບໍ່ຮູ້ວ່າຜູ້ໃດເນາະ. ນີ້ ນີ້ເດ້ ບໍ່ອາບນ້ຳອີ່ຫຼີນີ້. ເອົ້າ ສະບາຍດີຈ້າ. ໂອ້ ບໍ່ໄດ້ອາບອີ່ຫຼີ. ໂອ້ ມັນຄືວ່າກິ່ນມັນມາແຮງແທ້. ກິ່ນຫອມ. ທຳໄມເທອໄມ່ພູດໄທ? ຮະ? ໄປຢູ່ໄທດົນເຕີບ. ດົນເຕີບ ພີ່ນ້ອງເອີຍ. ເອົ້າ ດຽວເຮົາມານັ່ງຫຼິ້ນນຳນ້ອງປາດຖະໜາໜ້ອຍໜຶ່ງ. ປາດຖະໜາ ສີວິໄລ ເພິ່ນວ່າ ໂອ້ຍ ມີຜົນງານເພງ. ສະບາຍດີ. ມາດົນແລ້ວບໍ່? ເປັນຫຍັງບໍ່ເຫັນ ມາຈັກວັນລະ? ກິນເສັດກ່ອນ. ມາໄດ້ວັນທີ 19 ພຸ້ນໃດ໋. ມາຕັ້ງແຕ່ວັນທີ 19 ມື້ອື່ນກໍຊິເມືອແລ້ວ. ໂອ້ ເດ້ ເກືອບບໍ່? ເກືອບບໍ່ເຫັນ. ດີລະທີ່ເຮົາມາເຈີ. ເປັນໃດທົ່ງນາແຊງເຮົາ? ຮະ? ໄດ້ປູກບໍ່? ປູກ ເຮັດນາແລ້ວປີ ປີນີ້ເພິ່ນເຮັດນາ. ປ້າ ດຽວມາຖາມເພິ່ນກ່ອນວ່າໄປຢູ່ອັນນ່າ ປະເທດໄທເປັນຈັ່ງໃດ? ດຽວເຮົາຊິມາສຳພາດ. ມື້ນີ້ມາສຳພາດ ໜຸ່ມລາວມາສຳພາດສາວໄທ. ເປັນຈັ່ງໃດ? ເປັນຈັ່ງໃດ? ບໍ່ໄດ້ອາບນ້ຳອັນໃດ. ເປັນຈັ່ງໃດສາວໄທບໍ່ໄດ້ອາບນ້ຳເລີຍ? ບໍ່ໄດ້ອາບ ບໍ່ແມ່ນ 10 ປາຍມື້ແລ້ວບໍ່ໄດ້ອາບນ້ຳ. ໂອ້ຍ ຢ່າໄປວ່າຈັ່ງຊັ້ນຊະ. ເປັນຈັ່ງໃດ ໄປຢູ່ພຸ້ນມ່ວນບໍ່? ກະມ່ວນຢູ່. ມ່ວນໄປອີກແບບໜຶ່ງເນາະ. ແລ້ວເພິ່ນກະ ມັນກະສະດວກສະບາຍ. ຮັກແພງ ມີເຊເວັ່ນ. ໂອ້ ຕຸ້ຍຂຶ້ນບໍ່? ຕຸ້ຍຂຶ້ນ ເນາະ ຕຸ້ຍຂຶ້ນ. ແກ້ມບວມ ແກ້ມບວມນີ້ຕອດ ເປັນເຂົາເລີຍ. ແກ້ມເປັນເຂົາເລີຍຕອນນີ້. ຕອນນັ້ນໄປນ້ຳໜັກ 40 ອັນນັ້ນເນາະ 40 40 ເທົ່າໃດວະ 47 ນັ່ງໃກ້ ນັ່ງໃກ້ສາວໄທ. ຕອນນີ້ 50 ລະ. ດຽວນັ່ງໃກ້ສາວໄທໜ້ອຍໜຶ່ງກ່ອນ. ຢ່າເຮັດຫຼິ້ນເດີ ດຽວຍົກຈັກກະແລ້ຂຶ້ນແລ້ວຈົບໄປເລີຍ. ສຳພາດນ້ອງອີ່ຫຼີ ຄືອັນນ່າ ນ້ອງປາດໄປຢູ່ພຸ້ນກະໄປເຫັນຮ້ອງເພງເນາະ ຢູ່ໃນໄລຟ໌ສົດຢູ່ ເຫັນໄລຟ໌ສົດຢູ່ ກະຄັກ. ໄປຢູ່ກັບນ້ອງທິດາລາວ. ແມ່ນ ທິດາລາວ ທິດາລາວ ກະຄັກໆ. ໄດ້ຂຶ້ນເວທີຄອນເສີດໃຫຍ່ໆອີກແມ່ນບໍ່? ເປັນຈັ່ງໃດ? ອ້າຍຖາມຄວາມຮູ້ສຶກແດ່ ທີ່ໄດ້ຂຶ້ນແບບຄອນເສີດແບບເວທີໝໍລຳໃຫຍ່ໆຫັ້ນນະ. ມີໝໍລຳຫຍັງແດ່ອັນທີ່ນ້ອງຂຶ້ນ? ສຽງວິຫົກ. ສຽງວິຫົກ ອັນນີ້ຕ້ອງຂໍອະນຸຍາດເດີ ຂໍອະນຸຍາດເອີ່ຍຊື່ເນາະ. ສຽງວິຫົກ ເພິ່ນແບບໄປຂໍຂຶ້ນນຳເພິ່ນ ໄປຂໍຂຶ້ນ ເພິ່ນກໍໃຫ້ໂອກາດເຮົາ. ແມ່ນ. ໂອ້ ບໍ່ແມ່ນທຳມະດາເດີພີ່ນ້ອງ ໄດ້ຂຶ້ນໄປບົນເວທີນັ້ນ ພວກເຮົາບໍ່ຕຽງນີ້ຍັງບໍ່ເຄີຍເຫັນຈັກເທື່ອອີ່ຫຼີໃດ໋. ແລ້ວກໍຫຼາຍໆເວທີຢູ່ ຫຼາຍໆອັນນັ້ນຢູ່ ໝໍລຳຢູ່ ເພິ່ນແບບ ອັນຂໍໄປຂຶ້ນນຳເພິ່ນນະ ເພິ່ນແບບນິໄສດີແຮງ. ຊ່ວງນີ້ກໍບໍ່ມີງານຈ້າງດອກ ມີແຕ່ງານຂໍຂຶ້ນ. ຄືທີ່ຈິງຫັ້ນນະ ທີ່ຈິງຄິວຂອງທີມງານເພິ່ນນີ້ມັນກໍເຕັມຢູ່ແລ້ວເນາະ ແຕ່ເພິ່ນກໍຍັງສອດແຊກຄິວໃຫ້ນ້ອງໆຂຶ້ນ ກໍຖືວ່າເພິ່ນໃຫ້ໂອກາດແຮງໃດ໋. ອ້າຍຄິດວ່າເພິ່ນໃຫ້ໂອກາດເຮົາແຮງ ເພື່ອທີ່ຈະໄດ້ສະແດງໃຫ້ພໍ່ແມ່ພີ່ນ້ອງທາງຝັ່ງນັ້ນໄດ້ເຫັນ. ກໍບໍ່ແມ່ນເທົ່າແຕ່ຝັ່ງນັ້ນໃດ໋ພີ່ນ້ອງ ສອດມາຮອດຝັ່ງເຮົາຄືກັນ. ໄລຟ໌ສົດຢູ່ພຸ້ນ ສອດມາຮອດຝັ່ງເຮົາເລີຍ ສອດເລີຍ. ສອດໄປອາເມລິກາ ສອດເບິດ. ກໍສະແດງຄວາມດີໃຈນຳນ້ອງປາດເນາະ. ກໍຄັນຊິວ່າແລ້ວກໍເຮົາຢູ່ນີ້ເຮົາກໍບໍ່ໄດ້ມີໂອກາດດອກເນາະນ້ອງເນາະ ແມ່ນ ທີ່ຈະໄດ້ໄປສຳຜັດກັບເວທີໃຫຍ່ໆວ່າຊັ້ນ. ເປັນໃດຄວາມຮູ້ສຶກເຮົາຕອນຂຶ້ນແລກໆເລີຍ? ຕື່ນເຕັ້ນ ເຮັດໂຕບໍ່ຖືກເລີຍ ຊິເວົ້າຫຍັງເນາະ ຊິເວົ້າຈັ່ງໃດດີ ຢ້ານເວົ້າບໍ່ຖືກ. ຊິເບິ່ງໃຜ? ຊິເບິ່ງໄປທາງໃດ ເບິ່ງກໍຍັງບໍ່ເຫັນຊ້ຳ ໄຟມັນ ໄຟມັນສາດໜ້າ ສາດໜ້າ ກໍຖືວ່າຕື່ນເຕັ້ນ ຫຼັງໆກໍຖືວ່າຊິນລະ ແມ່ນໆ ຊິນແລ້ວ ຂຶ້ນຫຼາຍເວທີແລ້ວເດ້ ຂຶ້ນຫຼາຍເວທີກໍເອົາປະສົບການ ມີປະສົບການ ຄືຂຶ້ນເວທີຢູ່ພຸ້ນແລ້ວນີ້ ມາບ້ານເຮົາ ເຮົາກໍສະບາຍລະ ເວລາເຮົາຂຶ້ນເວທີໃດໜຶ່ງ ເຮົາກໍລົດ ເຂົາເອີ້ນວ່າລົດ ເລີ່ມຊິນກັບຄາແຣັກເຕີນັ້ນລະ ມັນກໍໂອເຄຫັ້ນນະ ກໍບໍ່ຕິໃຜລະພີ່ນ້ອງເອີຍ ແຕ່ວ່ານ້ອງທິດາລາວນີ້ເກັ່ງແຮງ ເກັ່ງ ເກັ່ງແຮງ ເກັ່ງຫຼາຍ ເກັ່ງຮອບດ້ານເລີຍ ທາງນັ້ນ ຍັງບໍ່ທັນໄດ້ເຈີເພິ່ນຈັກເທື່ອໃດ ສ່ວນຫຼາຍກໍມາກໍມີແຕ່ລົງໄປສະຫວັນນະເຂດເນາະ ແມ່ນ ທາງເມືອງນອງ ໄປອັນນ່າ ໄປແຈກຂອງ ໄປແຈກຂອງແຈກຫຍັງ ກະວອນເດີ ທາງອາຈານພູສີວິໄລ ມາທາງຮ່າງກາຍຍົມມະລາດແດ່ ມາທາງພີ້ແດ່ ເຫັນວ່າຢູ່ເດ້ ຍັງຊິມາຢູ່ເດ້ ມາທາງພີ້ແດ່ ມາໃຫ້ຄວາມສຸກທາງພີ້ແດ່ ດຽວຈັດມິນິຄອນເສີດຢູ່ເຮືອນບ່າວຕຽງກໍໄດ້ ດຽວຈັດໃຫ້ເວທີ ເຊື່ອວ່າຄົນເຕັມແທ້ ຖ້າຮູ້ວ່າອາຈານມານີ້ ຄືຄົນເຕັມແທ້ເນາະ ກໍຢາກໃຫ້ເພິ່ນມາຫຼິ້ນຫັ້ນລະ ຢາກໃຫ້ເພິ່ນມາຫຼິ້ນ ກໍດົນແລ້ວບໍ່ໄດ້ມາແວະໜອງປາດຫັ້ນນະ ທ່ຽວໄປທ່ຽວມາກໍບໍ່ຄ່ອຍໄດ້ເຫັນ ເພິ່ນກໍຢູ່ແຕ່ພຸ້ນເນາະ ກໍຂຶ້ນໄລຟ໌ສົດ ບ້ານໂຮມຮັກບໍ ແມ່ນຫຍັງເກາະ ຊື່ເພຈທີ່ເພິ່ນໄລຟ໌ສົດຊຸມື້ນີ້ ບ້ານຮັກສີວິໄລ ບ້ານຮັກສີວິໄລ ເປັນເພຈພີ່ນ້ອງ ກໍຊ່ວງໜຶ່ງກໍໝັ່ນເຂົ້າໄປຄອມເມັນຢູ່ ແຕ່ຊ່ວງຫຼັງໆມາຄືບໍ່ມີເວລາເຂົ້າເບິ່ງເພຈເລີຍເນາະ ວຽກຫຼາຍແຮງ ເຮົາກໍສອດໃຕ້ສອດເໜືອ ມື້ນີ້ບັງເອີນຊື່ໆເດ້ ຂີ່ລົດກາຍໄປກໍວ່າຊິໄປວຽກຢູ່ອັນນ່າ ຢູ່ມະຫາໄຊ ກໍເລີຍມາແວະນ້ອງເພິ່ນວ່າ ບາງເທື່ອເພິ່ນຢູ່ ກໍຢູ່ແທ້ ຢູ່ ຢູ່ ເດ້ FC ເຈົ້າກໍຜູ້ອັນຖືກ້ອງຢູ່ນີ້ລະວ່າ ຄືເຫັນລາວໂພສຢູ່ລາວນະວ່າ ເອົາແວະເບິ່ງຊັ້ນນະວ່າ ຫາກໍໂພສເນາະ ຫາກໍໂພສ ເປັນໃດສວນບ່ອນສອງສາມມື້ກ່ອນ ຍັງອັນນັ້ນຢູ່ບໍ່? ທີ່ຈິງດຽວຊິພາພີ່ນ້ອງເບິ່ງອັນນ່າ ນານ້ອງປາດກ່ອນວ່າປູກບໍ່ ປູກອັນນ່າ ເຂົ້ານາແຊງບໍ່? ເຮັດ ເຮັດເນາະ ດຽວເຮົາຊິໄປເບິ່ງ ແລ້ວຊິຂໍຈັກ ດຽວນີ້ອອກເພງໃໝ່ຫວາ? ຕອນນີ້ມີສີ່ເພງ ມີສີ່ເພງ ແມ່ນ ເພງທີຫ້າກຳລັງແຕ່ງ ແຕ່ວ່າຕິດຫູໄປແລ້ວກໍຄືອັນນ່າ ເພງ ແຟນເກົ່າໜ້າກາຍ ແຟນເກົ່າໜ້າກາຍເນາະ ເຮົາກໍຍັງໄດ້ອັນນ່າ ວິວເຮືອໃຫຍ່ເນາະ ຄືນ້ອງປາດມາງວດນີ້ກໍບໍ່ເຫັນແລ້ວ ບໍ່ເຫັນອີ່ຫຼີ ບໍ່ເຫັນອີ່ຫຼີເນາະ ເຮົາກໍຍັງມີແຕ່ພາບບັນຍາກາດເກົ່າໆທີ່ພວກເຮົາ ໄດ້ເກັບໄວ້ຢູ່ ກໍເປັນຄວາມຊົງຈຳ ເປັນຄວາມຊົງຈຳ ກໍບໍ່ເປັນຫຍັງເນາະ ດຽວເຮົາໄປເລາະເບິ່ງນາແຊງນ້ອງຈັກໜ້ອຍໜຶ່ງ ເພື່ອຊິໄດ້ ນີ້ລະເຈົ້າຂອງຜົນງານເພງ ໂຕເປັນໆ ເຖິງຈະບໍ່ງາມເທົ່າໃນກ້ອງກະບໍ່ເປັນຫຍັງ ບູລີໜ້ອຍໜຶ່ງເດີ ໄປໆ ເມືອ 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 ໄປ ດຽວໄປເລາະເບິ່ງນາເພິ່ນພີ່ນ້ອງ ໄປ ໄປ ມີເຫຼົ້າຕົ້ມອີກເນາະ ອີຫຍັງຄືແປນວະ ມາງວດນີ້ມັນຄືແປນ ເພິ່ນຖົມດິນມາຮອດພີ້ເດ້ພີ່ນ້ອງ ນີ້ ເພິ່ນຍ້າຍ ໂອ້ ເພິ່ນຍ້າຍແລ້ວ ເພິ່ນຍ້າຍອັນນ່າ ຄອກເຫຼົ້າ ໂຮງຕົ້ມເຫຼົ້າເພິ່ນຢູ່ນີ້ ແຕ່ກ່ອນເພິ່ນຍ້າຍແລ້ວ ໂດຍ ສະບາຍດີພໍ່ ອັນນີ້ບໍ່ລ້ຽງປາບໍ່ນີ້? ໂອ້ ເພິ່ນຖົມດິນໃໝ່ເບິດລະໄດ໋ນີ້ ນີ້ ເພິ່ນຖົມດິນ ໂອ້ ກິນເຂົ້າກັບຫຍັງ? ເອົາ ອີແມ່ໄປໃສ? ແມ່ໄປໃສ? ຮະ? ໄປໜອງ ໄປໜອງ ໜອງ ນີ້ພໍ່ນ້ອງປາດພີ່ນ້ອງ ເພິ່ນກຳລັງກິນເຂົ້າງ່າຍ ເລາະເບິ່ງນາແຊງອີ່ພໍ່ກ່ອນໜ້ອຍໜຶ່ງ ດຽວເລາະເບິ່ງນາແຊງ ພໍ່ກຳລັງກິນເຂົ້າເລີຍ ມາເຈີນ້ອງປາດເທື່ອໃດນີ້ເພິ່ນບໍ່ໄດ້ອັນນັ້ນເລີຍພີ່ນ້ອງ ມາຕົ້ມຢູ່ພີ້ນະ ເດ້ ມາຕົ້ມພີ້ນະ ໂອ້ ມັນຍັງບໍ່ແລ້ວ ເກັບໄດ້ໄຂ່ ປາດ ປາດຖະໜາ ອ້າຍເກັບໄດ້ໄຂ່ແທ້ ນີ້ ໄຂ່ຫຍັງ? ເອົ້າ ເບິ່ງເອົານີ້ ອ້າຍເກັບໄດ້ເດີ ອັນນີ້ເດີ ບໍ່ໄດ້ລັກເດີ ຍ່າງເຂົ້າມາເພິ່ນເຫັນ ນີ້ ຢູ່ນີ້ ແມ່ນຫຍັງ ນີ້ ຢູ່ນີ້ເລີຍ ມີໄຂ່ຫຍັງ? ໄຂ່ໄກ່ລາດ ອໍ ເພິ່ນຍ້າຍມາພີ້ພີ່ນ້ອງ ໂອ້ ຍ້າຍມາພີ້ ສົມພໍຈັ່ງເຫັນພໍ່ ອັນ ຕອນນັ້ນທີ່ເຮົາມານັ່ງຫຼິ້ນຢູ່ນີ້ແຫຼະເນາະ ແມ່ນໆໆ ຢູ່ນີ້ກໍຍັງ ຈຸດທາງນີ້ເພິ່ນຊິເຮັດຕໍ່ ແມ່ນໆ ເພິ່ນເອົາດິນມາໃສ່ຈຸດນີ້ ເພາະອ້າຍບໍ່ໄດ້ມາເຫິງອີ່ຫຼີໃດ໋ ກໍແປກເລີຍ ແປກຫູແປກຕາ ແປກໄປ ແປກໄປໝົດເລີຍ. ເຮັດໃໝ່ໝົດເລີຍ. ເຮັດໃໝ່ໝົດເລີຍແທ້ໆ. ອັນນີ້ລະບ່ອນເພິ່ນຕົ້ມເຫຼົ້າ ເພິ່ນກໍເອົາກະຕຸກລົງຫັ້ນລະ ບ່າວສຸກ ແລ້ວເພິ່ນກໍຄ້າງໄວ້ຢູ່ນີ້ ເພິ່ນໝັກເຫຼົ້າດົນ. ໂອ້ ໂອ້ ທາງນັ້ນແນ່ເນາະ ທາງພຸ້ນແນ່ ທາງພີ້ແນ່. ໂອ້ ເພິ່ນຂະຫຍາຍກິດຈະການ ເພິ່ນຂະຫຍາຍກິດຈະການ ເພິ່ນເພີ່ມເປັນສອງໝໍ້ບາດນີ້. ເອົ້າ ເພາະວ່າຄັນຊິວ່າແລ້ວກະຜູ້ບໍລິໂພກເລີ່ມຫຼາຍ ແລ້ວກະບ່ອນຜະລິດນີ້ບໍ່ຢາກພໍ. ມີງານດອງ ພວກເຫຼົ້າຕົ້ມນີ້ມັນກະໂອເຄເດ້ ມັນກິນງ່າຍ ແຕ່ເຮົາຊິບໍ່ກິນດອກ. ໝາເຮົາລວຍບໍ່? ໃສ່ຄໍເນາະ. ໂອ້ຍ ວ້າໂຕ ດົນໆແລ້ວມາຫານ້ອງປາດເນາະ. ດຽວເຮົາໄປເລາະເບິ່ງນາແຊງເພິ່ນໜ້ອຍໜຶ່ງ. ໄປ ນ້ອງປາດມາພາອ້າຍເລາະເດ້ ນາແຊງ. ບໍ່ຮູ້ແຫຼະ ເຈົ້າຂອງເຮືອນກໍຈັກໄດ້ເລາະພື້ນທີ່ທາງຫຼັງຫຼືບໍ່ ບໍ່ຮູ້ນີ້. ບໍ່ໄດ້ເລາະໄດ້ທາງພຸ້ນເລີຍ ຍັງທັນເລາະ. ເດ້ຊະ ໄປຫາກັນເລາະແຖວໆນີ້. ເບິ່ງທົ່ງນາ. ແຕ່ລະປີບໍ່ໄດ້ເຮັດເດ້ ປີນີ້ ເນາະ ນາແຊງພີ່ນ້ອງ. ນາເຮົາທາງພຸ້ນເລີຍ. ອັນນີ້ຄືນາເພິ່ນ ສວນຕົວນັ້ນເນາະ ສວນຫັ້ນເນາະ ນ້ອງປາດເນາະ. ໂອ້ຍ ທຸກສິ່ງທຸກຢ່າງກໍເປັນບ່ອນທີ່ປູກເບິດ ເພິ່ນເຮັດຄ້າງໄວ້ນີ້. ປ້າ ມັນໄຕ່ຂຶ້ນນີ້ນີ້ ຄືຊິຄັກຂະໜາດເລີຍ. ມັນໄຕ່ຂຶ້ນນີ້ນີ້ ມັນໄຕ່ຂຶ້ນ. ອໍ ຕົວນີ້ແມ່ນບໍ່? ແມ່ນ ແຖວນີ້ແຫຼະ. ປົກກະຕິເພິ່ນຖົມຫຼາຍແລ້ວ. ຊາຍແດນເພິ່ນຫັ້ນນະ ນາໄຮ່ດຽວ ແຕ່ວ່າຊາຍແດນຄົນລະອັນໄດ້ຫັ້ນເດ້. ໂຄດມາງ່ອງມາແງ່ງ ໂຄດມາງ່ອງມາແງ່ງເລີຍ ເນື້ອທີ່ເນາະ. ໄປຢູ່ພຸ້ນເປັນໃດ ຄິດຮອດບ້ານຢູ່ບໍ່? ຄິດຮອດຢູ່. ຄິດຮອດກະ ແຕ່ຄືວ່າລະ ຢູ່ໃສມັນກະ ຢູ່ໃສມັນກະສະດວກ. ເບິ່ງ ເຂດນີ້ແມ່ນບໍ່ນ້ອງປາດ? ເຂດຄັນຄູນີ້ແມ່ນບໍ່? ແມ່ນ ຝາກນີ້ເດີ. ຝາກເບິ່ງນີ້ ດຽວອ້າຍຂໍເລາະໄປອີກໜ້ອຍໜຶ່ງກ່ອນ. ນັ້ນຄືໜອງປາເພິ່ນ ໜອງປາ. ຄັກໆໆ ຢູ່ໃດ໋ພີ່ນ້ອງ ບັນຍາກາດຢູ່ ນີ້ເບິ່ງດິນເພິ່ນ ຖ້າວ່າເຮັດເປັນຮ້ານອາຫານໃສ່ນີ້ເນາະ ຄືຊິຄັກ. ເອົາ ບັນຍາກາດຢູ່ທົ່ງນາຫຼັງບ້ານນ້ອງປາດຖະໜາເນາະ ຫຼັງຈາກທີ່ນ້ອງເພິ່ນໄປສູ້ງານຢູ່ປະເທດໄທ ເພິ່ນກະຖືວ່າໄປເອົາປະສົບການຊີວິດ ໄດ້ໄປຢູ່ກັບອາຈານພູ ສີວິໄລ ນີ້ກະສຸດຍອດເລີຍພີ່ນ້ອງ ສຸດຍອດ ສຳລັບຄົນລາວເຮົາທີ່ຈະໄປສູ້ຊີວິດຢູ່ພຸ້ນເນາະ ມີໂອກາດໄປນີ້ສຸດຍອດເລີຍ. ນີ້ໜອງປາເພິ່ນ ໂອ້ຍ ຄັກຫຼາຍ. ໂອ້ ຮູບຊົງມັນໄປນີ້ເຮັດແບບຊີ້ນະ ຄັກແຮງນ້ອງປາດ. ອໍ ແຕ່ຄັນວ່າເຮັດຮ້ານອາຫານລຽນມາແບບຊີ້ນີ້ ໃນອະນາຄົດອີກ 50 ປີຂ້າງໜ້າ ນ້ອງປາດໄດ້ທຶນໄດ້ຮອນ ແລ້ວກໍຊິມາພັດທະນາຈຸດນີ້ເປັນຮ້ານອາຫານເນາະ. ຄືຢູ່ເດ້ ອີກ 50 ປີ ຫຍອກ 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 ໃຫ້ຮອດ 30 ກ່ອນ ຫຍອກ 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 50 ແລ້ວເຮົາຊິເປັນແນວໃໝ່. ຮະ? ບໍ່ທັນຮອດ 30 ຫວາ? ຍັງ ຄິດວ່າປາຍແລ້ວ ຍັງເນາະ ຍັງ 20 20 ມັນຄັກອີ່ຫຼີເນາະ. ເລິກບໍ່ນ້ອງປາດ ອັນໜອງຕົວນີ້? ເລິກຢູ່ໃດ໋ ເລິກຢູ່ເນາະ. ລົງເບິ່ງໄໝ? ໃຫ້ບ່າວສຸກເນາະ ລົງເນາະ ລົງໃຫ້ບ່າວສຸກເຈົ້າ. ໃຫ້ບ່າວສຸກ ໃຫ້ບ່າວສຸກ ເຈົ້າໄປແທກເບິ່ງ ຈົນຂຽວ. ຄັກໆ ອີ່ຫຼີເດ້. ເຮົາເບິ່ງຮູບລັກສະນະທົ່ງນາແມ່ນເນາະ ມັນມາງອກມາແງກມາແນວນີ້ ນີ້ ນີ້ເນາະ ນີ້ ແລ້ວກໍມາງອກມາແງກໄປແບບຊີ້. ດິນເພິ່ນນີ້ ຄັນວ່າແທກເນື້ອທີ່ນີ້ ແທກຍາກແຮງຂະໜາດເລີຍ ຍາກອີ່ຫຼີນະ ຍາກ. ຈັກຊິເອົາໄປແນວໃດ ຄິດໄລ່ເນື້ອທີ່ແນວໃດ ມາງອກຫັ້ນມາແງກນີ້ ໄປນັ້ນໄປນັ້ນ. ມັນກາຍຮູບຂ້າງໝູແລ້ວ ຫຼາຍມາຕໍ່ ເປັນຂ້າງແມວໄປແລ້ວ ມັນຫຼາຍຂ້າງແລ້ວ. ເອົາໄປຄັກແລ້ວກະ ນີ້ແຫຼະພີ່ນ້ອງເອີຍ ກະຈາກສາວນ້ອຍທີ່ຈົບ ມ.7 ຄົນໜຶ່ງ ແລ້ວກະໄປສູ້ຊີວິດຕໍ່ເນາະ ກະຂ້າມໄປຢູ່ປະເທດໄທ ກະໄປເອົາປະສົບການ ປະສົບການຊີວິດເລີຍແຫຼະ. ກະຊ່ວງນີ້ແຫຼະທີ່ເຮົາສາມາດຫາປະສົບການຂອງຊີວິດຂອງເຮົາໄດ້ ກະມາງ່ອງມາແງ່ງໄປ ຈາກຂີ່ລົດຈັກເລາະຖ່າຍຄລິບໜ້າແລ່ໜ້າດຳ ຕອນນີ້ເລີ່ມເອົາເຄື່ອງສຳອາງມາໂປະໜ້າຂຶ້ນເວທີໄຟສ່ອງ ເລີ່ມໂບກລະ. ອັນນີ້ອ້າຍຂໍອະນຸຍາດຖາມນ້ອງວ່າ ຊີວິດເຮົາມັນປ່ຽນໄປຈາກການເລາະຖ່າຍຄລິບຈັ່ງໃດ? ຄວາມຍາກຄວາມງ່າຍມັນຕ່າງກັນບໍ່? ກະມັນກະບໍ່ໄດ້ຂັ້ນວ່າງ່າຍເດ້ລະ ແຕ່ລະວຽກແຕ່ລະງານກະຍາກຄືກັນ ທາງພຸ້ນນະກະຖືວ່າຍາກຢູ່ ແຕ່ວ່າມັນກະຕ້ອງໃຊ້ຄວາມອົດທົນຄືກັນ ແຕ່ບໍ່ຄືຖ່າຍຄລິບເຮົາເດ້ ຖ່າຍຄລິບເຮົາກະໄປອາທິດໜຶ່ງເນາະ ແລະນອນຕັດຄລິບຢູ່ເຮືອນ ມັນບໍ່ແມ່ນ ໄປໝົດເດືອນເລີຍ ໝົດເດືອນ ໄປທຸກເດືອນ ທຸກເດືອນ ແມ່ນ ໄປຄູ່ມື້ ມັນກະເບິ່ງງານ ຄິວງານເນາະ ແມ່ນ ຄິວງານ ບາງທີກະນອນເດິກ ບາງທີກະນອນໄວ ປະມານນີ້. ນອນເດິກນີ້ສ່ວນຫຼາຍເລີຍແຫຼະ ຖ້າເຮັດກ່ຽວກັບງານສິນລະປິນແບບຊີ້ນີ້ຕ້ອງເຂົ້າໃຈເລີຍແຫຼະ ສິນລະປິນທຸກຄົນບາງທ່ານເນາະ ເພິ່ນຫຼິ້ນຈົນແຈ້ງ ຄືອັນນ່າ ວົງໝໍລຳເຂົາເຈົ້ານີ້ ຈົນ 7 ໂມງເຊົ້າ ເຮົາກໍຍັງງົງຢູ່ ເຂົາເຈົ້າເອົາເວລາໃດນອນ ແລ້ວພັດຍັງມາເກັບຮ້ານ ແລ້ວໄປຕໍ່ຫັ້ນນະ. ພວກຄູເພິ່ນກໍສອນດີເດ້ ແບບຢ້ານລູກສິດແບບທໍ້ຫັ້ນນະ ເພາະວ່າຫາກະເຂົ້າມາໃໝ່ໆ ລາວພັດມີປະສົບການຫຼາຍສິບປາຍປີເນາະ ຈົນມາເຖິງຈຸດນີ້ແບບຈົນສຳເລັດນະ ແລ້ວກໍບອກລູກສິດວ່າ ເຮີ້ຍ ຢ່າທໍ້ ຢ່າຫຍັງ ຄະແນນມີຄວາມອົດທົນສ່ຳນັ້ນແຫຼະ. ແມ່ນ ທຸກສິ່ງທຸກຢ່າງແຫຼະພີ່ນ້ອງເອີຍ ທຸກສິ່ງທຸກຢ່າງແຫຼະເນາະ ຄືຫຼາຍໆຄົນທີ່ລູກເພຈອ້າຍນະ ທີ່ອ້າຍສອນເຮັດເພຈເນາະ ບາງຄົນກະເຮັດໄປສ່ຳໃດສ່ຳໜຶ່ງ ມັນຜ່ານລະ ເປີດສ້າງລາຍຮັບໄດ້ລະ ບາດນີ້ເຈົ້າຕ້ອງແຮ່ງຂະຫຍັນເດ້ ແຮ່ງຜ່ານ ແຮ່ງ ແຮ່ງຜ່ານແຮ່ງຂະຫຍັນ ເພາະວ່າເພື່ອມັນຊິເອົາມາເປັນເມັດເງິນໃຫ້ເຮົາໄດ້ນີ້ ມັນບໍ່ແມ່ນຂອງງ່າຍເນາະ ເພຈນ້ອງປາດກະຜ່ານເປັນທີ່ຮຽບຮ້ອຍເນາະ ຜ່ານແລ້ວ. ຍັງແຕ່ຂອງບໍ່ຕຽງນີ້ລະ ເອົາໄປປັນໃຫ້ແດ່ 200 ເອົາໄປປັນໃຫ້ໄດ້ 200 ກໍຍອມຈ່າຍ 200 ກໍຍອມຈ່າຍ ໃຫ້ເລີຍເດືອນແລກນີ້ 200 ພໍໄດ້ຄ່າກ໋ວຍຕຽວ. ກະເອົາ ກະຫຼາຍຊ່ອງທາງເນາະ ກະເຂົ້າໄປຕິດຕາມນ້ອງເພິ່ນໄດ້ເນາະ ທາງຢູທູບກະສາວຄຳມ່ວນຄືເກົ່າແມ່ນບໍ່? ແມ່ນ ເພຈກະສາວຄຳມ່ວນ ສາວຄຳມ່ວນ ສາວຄຳມ່ວນເມືອງລາວ ແລ້ວກະອີກເພຈໜຶ່ງກະສາວຄຳມ່ວນ. ມີສອງເພຈພຸ້ນນະຕອນນີ້ ມີສອງເພຈ. ໂອ້ ເຮົາປັນໃຫ້ອ້າຍເຮັດແດ່ເພຈໜຶ່ງ ມັນຜ່ານແລ້ວມາໃຫ້ອ້າຍເຮັດແດ່ເພຈໜຶ່ງ 500 500 ບັດ 500 ກໍໄດ້. ຈັ່ງໃດກໍຝາກນ້ອງເພິ່ນແດ່ພີ່ນ້ອງເອີຍ ຄົນລາວທີ່ໄປສູ້ຊີວິດຢູ່ຝັ່ງນັ້ນເນາະ ກໍຫວັງວ່າພີ່ນ້ອງທາງຝັ່ງໄທກໍຄືຊິໃຫ້ໂອກາດ ແລ້ວກໍໃຫ້ຝາກເນື້ອຝາກໂຕຫັ້ນແຫຼະ ຄັນຊິວ່າໜ້ອຍໜຶ່ງ ກັບພໍ່ແມ່ທາງນັ້ນ ຄັນບໍ່ໄດ້ແຮງອຸປະຖຳຄ້ຳຊູຈາກພໍ່ແມ່ທາງນັ້ນ ກະບໍ່ຮູ້ວ່າພວກເຮົາຊິເຮັດຈັ່ງໃດເນາະ. ຈາກຄົນລາວຕົວນ້ອຍໆຄົນໜຶ່ງຂ້າມໄປ ກະຕ້ອງຂໍຂອບໃຈທາງອາຈານພູ ສີວິໄລເນາະ ທີ່ເພິ່ນກະສຸດຍອດແຫຼະ ຄັນບໍ່ຊັ້ນນີ້ບໍ່ມີໂອກາດໄດ້ໄປອັດແຜ່ນແທ້ໆໃດ໋. ບໍ່ມີ. ບໍ່ມີ ບໍ່ມີແທ້ໆ ຄົນເຮົາຄັນບໍ່ໄດ້ຢູ່ໃກ້ອາຈານລະດັບນີ້ນີ້ ໂອ້ ແລ້ວກະເຂົ້າຫາຍາກອີກ ບໍ່ຮູ້ຊິເຂົ້າຫາໃຜ. ກະຂອບໃຈໂອກາດໃນຄັ້ງນີ້ ຫວັງວ່າອາຈານພູ ສີວິໄລ ຄົງຈະກັບມາທ່ຽວນາກາຍອີກຄັ້ງໜຶ່ງ ຢ່າຫຼາບເດີ ຕາກຝົນເນາະ. ດຽວຈັ່ງຖ່າຍ ເອົາ ບໍ່ສຸກ ຄັນຊັ້ນແລ້ວກະໄປເອົາມືຖືໃຫ້ອ້າຍແດ່ຊະ ອ້າຍຫາແດ່. ໄດ້ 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 ຫາແດ່ ມາ ດຽວມາເອົາກັບນັກຮ້ອງໜ້ອຍໜຶ່ງກ່ອນ. ໂອ້ ກະຕອນນີ້ຜົນງານເພິ່ນກຳລັງຈະອອກມາໃໝ່ອີກເນາະ ຕອນນີ້ທີ່ປ່ອຍໄປແລ້ວກໍຄືມີແຟນເກົ່ານາກາຍ ທີ່ບໍ່ ປາກກໍບອກວ່າຮັກ ລືມບໍ່ໄດ້ ມື້ໃດຊິຂໍ ລືມບໍ່ໄດ້ ມື້ໃດຈັ່ງຊິມາຂໍ. ແລ້ວກໍ ເພງເດີ ເປັນແຄ່ເພງເດີ ເປັນແຄ່ເພງ ແລ້ວມື້ໃດລະຊິມາຂໍ? ນັ້ນແຫຼະ ເພງຊິໄດ້ ເພງ ໂອ້ຍເນາະ ຜູ້ໃດເປັນຜູ້ແຕ່ງນີ້? ພໍ່ພູ. ໂອ້ ອີກລະ ຂ້ອຍວ່າແລ້ວ ຜູ້ນີ້ນີ້ເປັນຄົນທີ່ຮູ້ກ່ຽວກັບເນື້ອເລື່ອງດີທີ່ສຸດລະ. ແມ່ນ ແຟນເກົ່ານາກາຍ ບໍ່ເຄີຍໄປຈັກເທື່ອ ກໍຍັງແຕ່ງເປັນເພງໄດ້ ກໍຍອມເພິ່ນລະ. ແຕ່ວ່າຄືຜົນງານເພງຂອງເພິ່ນນີ້ກະຫຼາຍເພງເດ້ພີ່ນ້ອງ ທີ່ບ່າວຕຽງຄຳກໍຟັງແຫຼະ. ຄັນຊິເວົ້າໜ້ອຍໜຶ່ງນີ້ກະ ເຮົາກະເພີ່ມຍອດວິວໃຫ້ເພິ່ນນີ້ຕະຫຼອດລະ. ຄັນວ່າອອກເດີນທາງໄປນີ້ລະແມ່ນເອົາແຫຼະ ຕາເວັນແຍງຕາໂລດແຫຼະ. ບໍ່ຊັ້ນກໍຕໍ່ມາກັບເພງນ້ອງປາດຖະໜານີ້ເນາະ ແຟນເກົ່ານາກາຍຫັ້ນ ແລ້ວກະອາດຈະເປັນເພງທີ່ອັນນ່າ ບ່າວນິພົນ ຮັກສອງແຜ່ນດິນບໍ່? ຕຳນານຮັກສອງແຜ່ນດິນຫັ້ນ ສອງສາມເພງນີ້ແຫຼະ ວົນວຽນໄປຢູ່ຫັ້ນລະ ເພີ່ມຍອດວິວ. ແຕ່ວ່າມັນກໍມ່ວນ ມ່ວນອີ່ຫຼີເນາະ. ຄືຕອນອ້າຍຟັງແລກໆຫັ້ນນະ ແຟນເກົ່ານາກາຍ ອ້າຍຍັງບໍ່ທັນໄດ້ເຂົ້າເຖິງອັດຖະລົດຂອງ ເຂົາເອີ້ນວ່າ ຂອງເພງ. ເອົ້າ ມ່ວນເດວ່າ ຟັງໄປຟັງມາເລີ່ມເຂົ້າໃຈເນື້ອຫາ. ແລ້ວກໍເລີ່ມຊື່ກັບອັນດົນຕີເມໂລດີມັນມາແລ້ວ ແລ້ວທີ່ມາມັກແຮງແລ້ວ ຕອນໄປຖ່າຍ MV ໄປຖ່າຍອີ່ຫຍັງ ເຮົາຕິດນັ້ນ ຕິດຫູບາດນີ້ ຟັງດຸຕິດຫູ ກໍເລີຍມ່ວນ ກໍເລີຍຟັງມາຕະຫຼອດ ແລ້ວກະຂໍອະນຸຍາດທາງອາຈານພູນຳຫັ້ນແຫຼະ ຄືອ້າຍມັກເອົາໃສ່ຄລິບ ອ້າຍຈະມັກເອົາໃສ່ຄລິບ ເພາະວ່າຄົນມັນກໍຕິດຫູ ແລ້ວກໍຟັງເພີນໄປຫັ້ນນະ. ນີ້ກໍຕ້ອງຂໍອະນຸຍາດທາງເຈົ້າຂອງສຽງເພງນຳ ແລ້ວກໍທາງອາຈານຜູ້ແຕ່ງ ເຈົ້າຂອງຊ່ອງນຳເນາະ ທີ່ອະນຸຍາດໃຫ້ທີມງານພວກເຮົາໄດ້ອອກ ໄດ້ເອົາມາອອກໃຫ້ພີ່ນ້ອງໄດ້ເບິ່ງ. ເອົາ ພີ່ນ້ອງ ກ່ອນປິດທ້າຍລາຍການນີ້ ພວກເຮົາ ບ່າວຕຽງເອົາບັນຍາກາດທົ່ງໄຮ່ທົ່ງນາຂອງນ້ອງປາດຖະໜາໃຫ້ເບິ່ງເນາະ. ດົນໆຈັ່ງເຫັນກັນ ກະແບບຊີ້ແຫຼະພີ່ນ້ອງເອີຍ ລົມກັນຍາວເລີຍ ເອົາຈົນນ້ອງເພິ່ນເມື່ອຍພຸ້ນແຫຼະເນາະ. ຈັ່ງໃດກະຝາກຕິດຕາມຜົນງານຂອງນ້ອງເພິ່ນແດ່ເນາະ ກະອີກສອງຜົນງານເພງຢູ່ຝັ່ງໄທ ສາວລາວສູ້ຊີວິດຢູ່ຝັ່ງໂນ້ນ ພີ່ນ້ອງເອີຍ ກະເປັນກຳລັງໃຈໃຫ້ນ້ອງເພິ່ນ. ຝາກໃຫ້ເດີ ເປັນກຳລັງໃຈໃຫ້ແດ່. ສຳລັບ EP ນີ້ ດຽວບ່າວຕຽງຄຳກໍຊິຂໍໂຕໄວ້ສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ.